ໄປເຫັນມັນວ່າ ນີ້ໆໆ ຂໍໂທດ ນີ້ໆ ຍັງບໍ່ໝົດນີ້ມັນວ່າ. ໂອ້ ເຈົ້າກໍເກັບ ອັນນີ້ ນີ້ໆ ມັນວ່າ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນກໍແລ້ວກັນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ ກະຢູ່ທີ່ບ້ານໂພນສິມອີກຄືເກົ່າເນາະທ່ານຜູ້ຊົມເນາະ. ພໍດີລຸງນ້ອຍເພິ່ນໂທຫາບ່າວເທ່ພີ່ນ້ອງ ວານນີ້ວ່າອີ່ຫຍັງ ມາແຕ່ກົນມັນຕົ້ນ ເມື່ອຍບໍ່ ວ່າຈັ່ງໃດເນາະ. ເຫັນມັນໂທຫາບ່າວເທ່ຕອນປະມານ 3-4 ທຸ່ມນີ້ແຫຼະພີ່ນ້ອງເອີຍ. ມື້ນີ້ບ່າວເທ່ກໍເລີຍຊິແວະເຂົ້າມາຫາເພິ່ນກ່ອນວ່າເປັນຈັ່ງໃດ ບໍ່ໄດ້ໄປກົນມັນບໍ່ມື້ນີ້ເນາະ. ຄືໄດ້ຍິນວ່າຢຸດບໍ່ ວ່າຈັ່ງໃດ. ໄປພີ່ນ້ອງເອີຍ ຈັ່ງໃດກໍຊິພາພໍ່ແມ່ພີ່ນ້ອງເຂົ້າໄປໂອ້ໄປລົມນຳລຸງນ້ອຍເພິ່ນກ່ອນເນາະ ວ່າເປັນແນວໃດພີ່ນ້ອງເອີຍ. ຊື້ນ້ຳສົ້ມກັບເອັມຮ້ອຍມາຝາກເພິ່ນ ສອງເຖົ້າເພິ່ນພີ່ນ້ອງເອີຍ. ປາດໂທ້ ມີສະໝ້ອຍແທ້ນີ້ ໄປທາງໃດໄປເດ້. ເອົ້າ ສະບາຍດີເດີ. ໂດຍ ເຮັດຫຍັງນະ? ແປງດ້າມສຽມນີ້ແຫຼະ ມັນອັນຫັກເລີຍ. ເຮັດດ້າມສຽມ? ໂດຍ. ໂດຍ. ຄັກອີ່ຫຼີ ໄມ້ຫຍັງນີ້? ໄມ້ເຄັ່ງຫຼືໄມ້ຫຍັງຫັ້ນເດ ງົວຕັດແຕ່ມາແຕ່ສວນມັນພຸ້ນແຫຼະ. ສວນສີແຂງຂ້າງໜໍ່ໄມ້ເນາະ. ໂດຍ ມາແຕ່ພຸ້ນແຫຼະ. ໄປເຮັດວຽກສວນມັນໄດ້ສາມມື້ ບໍ່? ວັນ 150,000 ຕິ? ໂດຍ. ມື້ນີ້ເຂົາບໍ່ໄປໃຊ່ມື້ນີ້? ເພິ່ນພັກເດ້. ເພິ່ນພັກ. ມື້ໃດຊິໄປເຮັດອີກຊະບັດນີ້? ມື້ອື່ນບໍ່ ຫຼືວ່າມື້ຮືນີ້? ມື້ນີ້ແຫຼະ. ເພິ່ນກໍຢຸດ ຢຸດແລ້ວເອົາມັນໄປຂາຍມັນດິບເດ້ ບໍ່ໄດ້ຂາຍເປັນ ຂາຍມັນດິບ ບໍ່ໄດ້ຂາຍສັບພັນຕາກແດດຕິ? ເປັນຫົວເລີຍ ໄປຂາຍເປັນຕົ້ນເລີຍ. ແບບກົນເຂົ້າມາເບິ່ງເງົາແລ້ວໃສ່ລົດໄປເລີຍ. ໃສ່ກະສອບແລ້ວໃສ່ລົດ 10 ລໍ້. ແບກຂຶ້ນລົດນັ້ນ ລົດໜຶ່ງຫັ້ນ 200,000 ຜູ້ໜຶ່ງ 200,000 ລຸງນ້ອຍໄປສາມມື້. ລົດຫຍັງລຸງນ້ອຍ? ລົດຮອນໄດນີ້? ລົດບໍ່ ລົດ ຫົກລໍ້ 10 ລໍ້ນີ້ແຫຼະ. 10 ລໍ້. 10 ລໍ້ຍາວໆ ລົດພ່ວງນະ. ລົດພ່ວງຫັ້ນແຫຼະ. ແບກຄົນຜູ້ຊາຍ 600,000 ຕິ? ໄດ້ 500,000 ສອງມື້ຫັ້ນ. ຄັນປົກກະຕິອັນກົນມັນຕົ້ນນັ້ນ ລົດໄຖ ໄຖ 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 ຜູ້ກົນເກັບ ເກັບ. ໂດຍ. ຜູ້ເອົາຜ້ານີ້ຖາກ ຖາກຫົວມັນນັ້ນເດ້. ແລ້ວກະຜູ້ເກັບໃສ່ກະເປົາກະເກັບກອງໆ ຫຼາຍໄດ້ ຍາວໄດ້ 100 ກວ່າໄຮ່ພຸ້ນ. ໂອ້ ສຸດແສງຕາ. ກົນເບິດປີນະປີນີ້. ຂອງຈີນໄດ໋. ບໍ່? ຈີນ ແລ້ວກະຜູ້ມາ ບໍ່ແມ່ນບໍ່ລຸງນ້ອຍ ໝ່ອງອັນ ນີ້ບ່ອນສວນຢາງພາລານີ້ ເຈົ້າເຂົ້າໄປກະຊື້ໄປເລີຍ ຂຶ້ນທາງຕາເວັນອອກນີ້. ໂດຍ. ສວນຢາງພາລານີ້ ເຈົ້າເຫັນບໍ່? ຍັງບໍ່ເຄີຍເຫັນ. ເຈົ້າໄປຢູ່ຂວາມື ຢູ່ຊ້າຍມືນີ້ເດ້. ເຂົ້າໄປໃນ ແລ້ວມັນເປັນທາງ ໄປກະຖາມເຂົາ ຖຽງນາເຂົາຕິດໆກັນ. ຖຽງນາແຖວບ້ານທາດນະ. ເປັນຂອງອັນຈີນຕິ? ຈີນ ແລ້ວກະຜູ້ມາຄຸມມາເບິ່ງນັ້ນມີທະຫານ ແລ້ວກະມີຕຳຫຼວດ. ມີຂະໜາດນັ້ນບໍ່? ມີທະຫານ ແລ້ວກະມີຕຳຫຼວດມາເບິ່ງນຳນະ ມາເບິ່ງເຮົາເຮັດວຽກນີ້. ຄືຊ່າງວ່າແທ້. ແລ້ວກະມີອັນຈີນສອງຄົນ ຜູ້ຈ່າຍເງິນແລະຄົນໄທ. ເຮຍປໍ ຊື່ເພິ່ນນະ. ເຮຍປໍ. ໂດຍ. ເອົາ ເອັມຮ້ອຍກັບນ້ຳສົ້ມ. ຂອບໃຈບ່າວເທ່. ໂດຍ. ອັນວ່າມີຮອດຕຳຫຼວດ ມີຮອດທະຫານມາຍາມບໍ່? ແມ່ນ ມາຍາມເບິ່ງຄົນເຮົາເຮັດນີ້ນະ ເພິ່ນກໍບໍ່ໄດ້ເຮັດຫຍັງ ລາງເທື່ອມີຄົນບໍ່ເຮັດ ບໍ່ເຮັດແລ້ວ ຜູ້ໃດບໍ່ເບິ່ງ. ແຈ້ງຕຳຫຼວດບໍ່? ຕຳຫຼວດຜູ້ໜຶ່ງ ແລະທະຫານຜູ້ໜຶ່ງ ມາເບິ່ງ ເຂົາກໍບໍ່ໄດ້ເວົ້າຫຍັງແຫຼະ ມີແຕ່ວ່າມາເບິ່ງຊື່ໆຫັ້ນແຫຼະ ມາເບິ່ງຄູ່ມື້ມານະ. ລາງເທື່ອກໍນອນເຝົ້າຢູ່ຫັ້ນ. ຊ່າງວ່າແທ້. ເອົ້າ ມາເບິ່ງວຽກຊ່ອຍກັນຫັ້ນນະ. ມາເບິ່ງ ເພິ່ນຈ້າງ ຄົນຊຳເຈົ້ານີ້ ທະຫານຕຳຫຼວດເຂົາກໍ ເພິ່ນຈ້າງມາເບິ່ງໄດ້ເນາະ ຈ້າງມາຍາມເນາະ. ມາເບິ່ງຊ່ອຍກັນ ແລ້ວມາຕ່າງປະເທດແຕ່ຫຍັງຫັ້ນນະ ຄົນອັນງານເຮົາກັບຄົນລາວເຮົານີ້ແຫຼະ. ຜູ້ຈ່າຍເງິນນະຄົນໄທ ເຮຍປໍ. ໂດຍ. ຄົນຈີນກໍຖ່າຍເອົາຂ້ອຍໄດ໋ ຂ້ອຍເຮັດວຽກເຮັດອາລີ ຂ້ອຍໄປລົມກັບຜູ້ນັ້ນຜູ້ນີ້. ຈີນ ໂອເຄ ສະບາຍດີ. ເວົ້າພາສາຈີນ ສະບາຍດີ ແຕ່ຂ້ອຍນີ້ແຫຼະ. ຜູ້ອື່ນບໍ່ສະບາຍດີ. ເນາະ. ເພິ່ນວ່າ ເອົາວ່າສູບບໍ່ ບໍ່ ຂ້ອຍສູບບໍ່ໄດ້. ວ່າສະບາຍດີ ເຫັນຂ້ອຍກໍຖ່າຍແບບເຈົ້ານີ້ແຫຼະ. ຜູ້ອື່ນເຂົາເບິ່ງແຊວໆແລ້ວ ຂ້ອຍເຮັດວຽກບໍ່ໄດ້ລົມກັນ ເຂົາຄົນໄທວ່າ ເຮັດວຽກງານບໍ່ເດີນເດີ ຕູດນັ້ນຢ່າແປະດິນຫຼາຍ. ເຈົ້ານະເວົ້ານະ. ຄົນໄທແຫຼະບອກວ່າ ຍານາງ ອັນກົ້ນຢ່າແປະດິນຫຼາຍ ອັນງານບໍ່ເດີນ ເພິ່ນວ່າ. ເພິ່ນກໍສະໝ້ອຍຢູ່ ເຮັດວຽກມີແຕ່ລົມກັນຫັ້ນນະ. ຂ້ອຍລະບໍ່ລົມກັບໃຜ ເຮັດວຽກ ເຮັດໄປເລື້ອຍໆ ສົມເພິ່ນຈ້າງຫັ້ນແຫຼະ. ຄັນເພິ່ນເວົ້ານຳກໍຈັ່ງເວົ້ານຳເພິ່ນ. ເຈົ້າກໍໄດ້ພິເສດຢູ່ບໍ່? ບໍ່ ແລ້ວກໍສ່ຳໝູ່ຫັ້ນແຫຼະ ພິເສດ ແບກຂຶ້ນລົດຫັ້ນແຫຼະ. ພິເສດບໍ່? ຕາຍເລີຍ. ເຈັບແມ່ນຫວາ ແອວນີ້. ແປວ່າເຮົາເຮັດວຽກຂະຫຍັນແລ້ວເພິ່ນເພີ່ມເງິນໃຫ້ ບໍ່ແມ່ນ ບໍ່? ເພິ່ນກໍ ເຮົາກໍເຫັນສອງມື້ສາມມື້ນະ. ເອີ ເພິ່ນເລີຍເນາະ ໄປເລື້ອຍໆ ເພິ່ນເລີຍເນາະ ເພິ່ນຈັ່ງຊີ້ນັ້ນເນາະ. ຫຼາຍເດ້. ອັນແລ້ວງານ ແລ້ວສົງການນີ້ເພິ່ນຊິປູກຕໍ່ອີກ. ໂຫ ມັນກໍ ໂຫ ແບບນີ້ແຫຼະ ແຕ່ວ່າເປັນຕະກະໂລ. ຕະກະໂລ. ຕະກະໂລມັນເປັນເຫຼັກຄືຕາໜ່າງແບບນີ້ແຫຼະ. ເອີ ແບບນີ້ຕິ. ເອີ ບໍ່ໄດ້ສູງແບບນີ້ ສ່ຳນີ້ແຫຼະ. ໂຫ ມັນເປັນຕະກະໂລ ຜູ້ຮຽນງົວຄວາຍເຂົ້າບໍ່ໄດ້ນະ ສ່ຳນີ້ແຫຼະ. ເອີ ເປັນຕະກະໂລ ປະມານແມັດໜຶ່ງເນາະ. ຮະ? ປະມານແມັດໜຶ່ງ. ແມ່ນ ຄວາມສູງປະມານແມັດໜຶ່ງ. ຈີນກໍມາຄູ່ມື້ເດ້ ມັນເບິ່ງກໍເຖິງໂມງເຖິງຫຍັງ ຈ່າຍເງິນຈະຄ່ຳແລ້ວ ມັນກໍເມືອສອງຄົນນະ ຈີນນະ. ເອີ ເມືອໄປທຳອິດມີລົດປາຣາໂດ ລົດກະບະ ລົດວິໂກ້ ສາມສີ່ຄັນ ຟໍຈູເນີຕິ. ຈີນ ເອີ ຈີນ ມີແຕ່ພວກຈີນໝົດແຫຼະນະ. ມາໜ້ອຍໜຶ່ງມັນກໍເມືອ ຜູ້ມາຄຸມງານກໍຄົນໄທເຮຍປໍ ແລະ ຈ່າຍເງິນຈ່າຍຄຳ. ໂດຍ. ຄົນອຸດອນ. ເອີ ບັດນີ້ມັນກໍກົນໄປໄທພຸ້ນບໍ່? ຈັກມາຂາຍຢູ່ເມືອງລາວນີ້ບໍ່ ຫຼືວ່າຂາຍຕາແຂກພຸ້ນເດ້. ໄປສົ່ງຕາແຂກພຸ້ນໃດ໋. ຄົນຫຼາຍບໍ່ໄປມື້ ມື້ວານນີ້ 40 ມື້ 40 ຂ້ອຍໄປມື້ທີສອງກັນ 33 ຄົນ. ເຂົາມາຮັບເອົາບໍ່? ນີ້ຂີ່ລົດໃນບ້ານນີ້ແຫຼະ ລົດເຂົາຮັບສົ່ງຈ້າງພິເສດຕ່າງຫາກ ລົດໃນບ້ານ. ໂອ້ ລົດບ່າວບ້ຽວຊື່ເພິ່ນ. ບ່າວບ້ຽວ. ເອີ ຊື່ ໜ້າບ້ຽວບໍ່? ປາກບ້ຽວບໍ່? ຊື່ບໍ່ ຊື່ເພິ່ນຊື່ໆ ບ່າວບ້ຽວນະ ຄົນນັ້ນທາປາກເຊ ເອົາເມຍບ້ານນີ້. ຄົນຊຳຂ້ອຍນີ້ແຫຼະເພິ່ນນະ. ຄົນຈ່ອຍນ້ອຍ ເພິ່ນກໍຫາເງິນເກັ່ງໄດ້ ໄດ້ຮອດລົດດາມພຸ້ນ. ໂດຍ. ເອີ ແລ້ວກໍໃຜຈ້າງແກ່ຫຍັງແກ່. ຄືນີ້ແກ່ຄົນເພິ່ນກໍໃຫ້ຕ່າງຫາກ. ແມ່ນ. ຫາເງິນເກັ່ງເນາະ. ໂດຍ. ເຈົ້າກໍຍ່າງໄປຕອນເຊົ້າຕິ? ຍ່າງໄປລັດຢູ່ບົນຕະຫຼາດຫັ້ນແຫຼະ. ເອີ ຕື່ນແຕ່ຈັກໂມງຫະ? ໂຢ ນ້ອຍກໍຕື່ນມາກໍ 4-5 ໂມງ ກໍໜຶ້ງເຂົ້າແດ່ ອັນນັ້ນອັນນີ້ ແລ້ວກໍໜຶ້ງເຂົ້າ ແລ້ວກໍຫໍ່ເຂົ້າໃສ່ຖົງ ແລ້ວກໍໄປລັດຢູ່ຫັ້ນ ຖ້າໝູ່ຢູ່ຫັ້ນແຫຼະ. ເບິດອ່າງນ້ຳປະປານີ້. ຄ່ຳໝົດແລ້ວເພິ່ນມາສົ່ງເນາະ. ເອີ 4-5 ໂມງກໍມາສົ່ງ ຮອດນີ້ກໍຖອກລົງຫັ້ນ ແລ້ວກໍເມືອໃຜເມືອມັນ. ມື້ອື່ນມາລັດຄືເກົ່າເດີ ຖືເຂົ້າຖືນ້ຳຄືເກົ່າ. ນ້ຳເພິ່ນລ້ຽງ ເພິ່ນລ້ຽງຫັ້ນເດີ ມີຄັນຜູ້ຍິງລະລ້ຽງເປັບຊີ ນ້ຳໂຄກ ຍິນກິນນຳກັນໝົດ. ເຮຍປໍແລ້ວເປັນຜູ້ຍິນໃຫ້. ຄົນອີຕົນຄົນງານອັນນັ້ນນະ ເພິ່ນຄົນໄທ ເຂົາໄປຖືກຽດງານນັ້ນ ຍິນໃຫ້ກິນຄູ່ຄົນນະ. ໂດຍ. ແລ້ວຜູ້ຊາຍລະຊື້ເອັມຮ້ອຍໃຫ້ ມັນຍໍງານໜັກເດ້. ເອັມຮ້ອຍຜູ້ລູກແກ້ວນີ້ ແບບນັ້ນ ຖືວ່າເພິ່ນກໍດີເນາະ. ດີ ເພິ່ນກໍຍິນນ້ຳ ເພາະວ່າມາເສຍກຽດເສຍງົດໄດ້ ເພິ່ນກໍຍິນໃຫ້ເພິ່ນ ເພິ່ນກໍເປັນເຮຍຫັ້ນແຫຼະ. ແມ່ນ. ຍິນນ້ຳລູກນ້ອງ. ແມ່ນ. ອັນນີ້ ອັນນີ້ຕັ້ງ ອັນນີ້ ກະນ້ອງນ້ອຍກະໄດ້ໄກ່ເຈັດໂຕ ໄດ້ໄກ່ຊື້ມາແລ້ວເດ້ ໂຕລະ 40. ໄປຊື້ໄກ່. ໂດຍ. ເອີ ແມ່ມັນນີ້ບໍ່? ແມ່ຜູ້ແດ່ ຜູ້ຊ່ອງບໍ່ ຫຼືວ່າແມ່ ໄກ່ໃຫຍ່ນີ້ນ້ອງນ້ອຍ? ສ່ຳນີ້ແຫຼະ ສ່ຳນົກເຂົານີ້ແຫຼະ. ໄປເບິ່ງ ເຂົາບໍ່ນັ້ນ? ໄປເບິ່ງໄກ່ ຈັກໜ້ອຍກ່ອນ. ໄປຂັງໄວ້ໃນຄອກນະບໍ່? ຂັງແລ້ວນ້ອຍຊື້ວານນີ້. ເອີ ເຈັດໂຕ ເຈັດໂຕ. ເອີ ໂຕໜຶ່ງ 40. 40. ແພງເດ້ ໄກ່ລາດເດ້. ໂອ້ຍ ມັນກໍຖືກແລ້ວຢູ່ນີ້. ຖືກຢູ່. ໄກ່ລາດ. ຈະຊື້ໃນໃສ? ຊື້ໃນບ້ານເຮົານີ້ແຫຼະ ໃນບ້ານ. ຂາຍກວ່າອັນພໍ່ເຖົ້າອັນນັ້ນຊື້ຢູ່ແລ້ວ ອັນພໍ່ເຖົ້າອັນລາວເປັນພິການເດ້. ໂດຍ. ລາວຊື້ເປັນໂລນະ ມັນແພງຫັ້ນນະ. ເອີ ເພາະວ່າເຮົາໄດ້ເງິນມາກໍຊື້ໄວ້ ພໍໄດ້ແກ້ໄຂໃນຄອບຄົວເນາະ ປະເທດເນາະ. ແມ່ນໆ. ເປັນເງິນແລ້ວມັນໝົດໄດ້ ຊື້ນີ້ຊື້ຖ່ານແດ່ ສອງຊອບອັນນີ້. ຖ່ານອັນນີ້ ສະພາລີ 90 ພັນ. ຫາກໍຊື້ໃໝ່ບໍ່? ຊື້ມາເຊົ້ານີ້. ຢູ່ພັກວຽກແລ້ວເນາະ ໄປຊື້ຖ່ານມາໄວ້. ເອີໆ. ເພາະວ່າມັນເປັນເງິນກໍຢາກຈ່າຍຊື້ນັ້ນຊື້ນີ້ ຈົກແລ້ວມັນໝົດເນາະ. ເອີ ແມ່ນ. ກໍຊື້ຢາດີທ້ອງໃຫ້ປ້າເຈົ້າອີກ ເຈັບທ້ອງຄູ່ມື້ປ້າເຈົ້າ. ມັນຈັ່ງໄດ້ຊິວ່ານຳເຮົາກັນເນາະ. ໂດຍ. ເຈັບທ້ອງເຈັບໄສ້. ອາຫານການກິນກໍແຊບຢູ່ ເພິ່ນຊື້ມາໃຫ້ ປາແດ່ ຊີ້ນແດ່. ແນວລະໂລເພິ່ນຊື້ໃຫ້. ບໍ່? ໝາກໄມ້ແດ່ ເພິ່ນຊື້ໃຫ້ນະ? ຜູ້ໃຫຍ່ມາທາງບ່າວສາວຫຼ້າ. ເອີ ສາວຫຼ້າເຂົ້າມານີ້ບໍ່? ໂດຍ ມາຄ່ຳແລ້ວເດ້. ຖ້າຂ້ອຍກໍຈົນຄ່ຳ ມາແຕ່ 3 ໂມງ. ເຫັນລາວອັນຂໍເບີເຮົານຳເຈົ້າຢູ່ ອັນຂໍເບີເຈົ້ານຳເຮົາຢູ່ມື້ນັ້ນນະ. ເອີ ມື້ນັ້ນແຫຼະ. ເອີ ວ່າຂໍເບີນ້ອງນ້ອຍແດ່ວ່າ ແຕ່ລາວກໍບໍ່ໄດ້ເວົ້າດອກວ່າມາມອບແນວກິນໃຫ້ເຈົ້າ ເຮົາກໍເອົາໃຫ້ລາວ. ເພິ່ນມາຄ່ຳຕິ? ມາແຕ່ 3 ໂມງແລ້ວກໍໄປເຮັດວຽກ ເພິ່ນກໍຖ້າຢູ່ນີ້ແຫຼະ. ເນາະ ມາກໍຄ່ຳແລ້ວ ແບກອັນນີ້ມາແຕ່ຕັດຫົວມັນຕົ້ນໃຫ້ຈີນ. ລາວເອົາຫຍັງແດ່ມາມອບໃຫ້? ມີໝາກມ່ວງສຸກ ໝາກກ້ຽງ ແລ້ວກໍຫຼາຍຢ່າງແຫຼະ ກິນ ເງິນຄຳນີ້ພໍໃຊ້ຈ່າຍ. ໂດຍ. ເງິນເທົ່າໃດ? ເພິ່ນໃຫ້ລ້ານໜຶ່ງ. ລ້ານໜຶ່ງ. ໂດຍ. ເອີ ດີແລ້ວ ມີຜູ້ໃຫຍ່ເພິ່ນ ເຄິ່ງໄວ້ ເຂົ້າກໍຍັງຄືເກົ່າ ເຂົ້າຍັງເຕັມຖັງເນາະ ກິນມື້ລະຖ້ວຍ. ປະຢັດໃຊ້ແລ້ວເຈົ້າ ປະຢັດເລັກນ້ອຍກໍເຄິ່ງໄດ້ຫຼາຍຢ່າງເດ້ ໄດ້ໄກ່ແດ່ ແລ້ວກໍໄດ້ອັນນີ້ແດ່ ກໍໄປຊື້ເຝີໃຫ້ປ້າເຈົ້າ ເຊົ້ານີ້ເພິ່ນຈະກິນເຝີເດ້ ຊີ້ນແຫ້ງກໍຍັງຢູ່ ມັນກິນແຫຼະ. ເຮົາກໍໂທດ ຄວາຍຕົວນີ້ຍັງຖອກທ້ອງເດ້ ຄວາຍສັກຢາບໍ່? ຫື? ກິນຊີ້ນຄວາຍກໍຍັງເຈັບທ້ອງ. ອັນເມຍເຈົ້ານະ? ເອີ ປ້າເຈົ້ານະ. ມັນອັນນັ້ນນະ ມັນ ລຳແກ່ແລ້ວເນາະ. ລາວເປັນຄົນແກ່ແລ້ວເນາະ. ລາວມັນ ລາວບໍ່ແມ່ນຄົນປົກກະຕິ ນ້ອງນ້ອຍ ລາວປ່ວຍ ລາວອັນນັ້ນ ແລ້ວມັນອັນນັ້ນ ລົງເນາະ ໄປເຮືອນອຸ ໄປທາງໃດນີ້ເຮືອນອຸ. ເອີ ລົງເຊົ້ານີ້ກໍໄປທາງນີ້ນະ. ເອີ ໄປ ມັນ ລາວເປັນເບົາຫວານ ແລ້ວມັນອັນນີ້ແລ້ວ ບາດນີ້ມັນຂາດສານຂອງອາຫານ ມັນຫຼົງໆລືມໆໄປແລ້ວ. ເອີ ລາວເມື່ອຍ ລາວບໍ່ໄດ້ເຮັດຫຍັງນະ ເຂົາກໍເຮັດຢູ່ເລັກໆນ້ອຍໆ ເຜົາຟືນເຜົາໄຟນະ ເຂົາໄປນັ້ນໄປນີ້ຫັ້ນນະ. ເຂົາໄປຊື້ຖ່ານ ຊື້ເຝີ ຊື້ປາສູດ ອັນນັ້ນມາໃຫ້ເພິ່ນປີ້ງໄວ້ເດ້ ໂດຍ ກິນ. ດີແລ້ວລາວຍັງອັນນີ້ນີ້ ເອົ້າ ຢູ່ບໍ່ໄດ້ກິນຢາກິນຫຍັງຫັ້ນນະ ກໍຍັງອັນຢູ່ໄດ້. ກໍຊື້ຢາມາໄວ້ໄດ້ ສະກົວໄວ້ຢູ່. ເອີ ບາງຄົນເຂົາບໍ່ໄດ້ກິນຢາກິນຫຍັງກໍພໍແຮງ ອັນນີ້ລາວຍັງຢູ່ໄດ້ເດ້ ຢູ່ຕາມທຳມະຊາດເນາະ. ກໍເພິ່ນເມື່ອຍເພິ່ນວ່າ. ກໍເງິນກໍແຫ່ໄວ້ເພິ່ນເຈັບເປັນນັ້ນແຫຼະ. ແຫ່ໄວ້ ອັນໂທທ່ານ ຢາກໍຊື້ມາຫຼາຍແນ່ແລ້ວ ຢາດີໄຂ້ ຢາດີເຈັບທ້ອງ ຢາຕິດຫົວຕິດຫາງ. ເອີ ຊື້ມາໄວ້ໝົດ ມັນເປັນກາງຄືນມາແລ້ວຍາກ. ແມ່ນ ເປັນກາງຄ່ຳຄືນມາແລ້ວແລ່ນ ນັ້ນ ເພິ່ນ ອັນເຮຍນະກໍຈະໄດ້ ຂ້ອຍຢູ່ໂອຢູ່ ເອົາບໍ່ ອັນເພິ່ນເອີ້ນຂ້ອຍຜູ້ໃຫຍ່ເດ້. ເພິ່ນວ່າ ພີ່ໃຫຍ່ ອັນເຮັດໂອເວາະ ຂ້ອຍຊິໄລ່ເພີ່ມໃຫ້ເຈົ້າ. ໂອ້ຍ ຂ້ອຍວ່າປ້າເພິ່ນບໍ່ຢູ່ເຮືອນ ລາວບໍ່ສະບາຍ. ລາວເປັນຕັງຊົງ ເປັນເບົາຫວານ. ຂ້ອຍ ໂອ້ ພີ່ໃຫຍ່ຕິ. ເອີ ເພິ່ນເອີ້ນຂ້ອຍພີ່ໃຫຍ່ເດ້. ເອີ ເອີ້ນເພິ່ນອ້າຍໃຫຍ່ ອ້າຍໃຫຍ່. ເອີ ເບິ່ງເດີ ລາວບໍ່ຮູ້ຊື່ເຈົ້າບໍ່? ເພິ່ນຮູ້ນະຊື່ຂ້ອຍ ເພິ່ນຈົດຄະແນນ ຂ້ອຍບໍ່ໂທນີ້. ເອີ ເພິ່ນພີ່ນ້ອຍເພິ່ນວ່າ ເພິ່ນເວົ້າອັນນັ້ນເອົາ. ເອີ ພີ່ໃຫຍ່ນ້ອຍ ເອີ ເພິ່ນເອີ້ນພີ່ໃຫຍ່ ອ້າຍໃຫຍ່ເພິ່ນວ່າ. ເອີ ບາງເທື່ອລຸງແດ່ເພິ່ນເອີ້ນ ຕາແດ່ ຕານ້ອຍເພິ່ນວ່າ ຕານ້ອຍຄົນໄທຕິ. ເອີ ເພິ່ນກໍຂໍເບີໂທຂ້ອຍ ມື້ໃດວຽກງານແລ້ວຊິໂທໃຫ້ຜູ້ນີ້ໄປຮັບເອົາເຈົ້າ. ເອີ ໄປເຫັນເຈົ້າຂະຫຍັນບໍ່ຈັກ. ເອີ ເງິນກໍໃຫ້ຄືກ່ອນໝູ່ເດ້. ເອີ ເງິນ ເອີ ເຂົາວ່າກັບມັນ ເຈົ້າໄດ້ກ່ອນຕິ? ໄດ້ກ່ອນຂ້ອຍນະ. ເອີ ໄດ້ກ່ອນໝູ່. ເອີ ແຕ່ພະທ່ານຜູ້ໃຫຍ່ນ້ອຍເດ້ ອັນນີ້ມານີ້ ເຈົ້າ ເອີ ມີຫຍັງກໍເຮັດໄປເດີພີ່ ເພິ່ນວ່າ. ເພິ່ນກໍນັ້ນເພິ່ນເບິ່ງເລີຍ ຂ້ອຍເຮັດອີ່ຫຼີ ລໍຄືເຈົ້າເຮັດນັ້ນແຫຼະວຽກ. ເຮັດບໍ່ໃຫ້ເພິ່ນເວົ້າຫັ້ນນະ. ແມ່ນ ສົມວ່າເພິ່ນຈ້າງເພິ່ນແລກຫັ້ນແຫຼະເນາະ. ແມ່ນ ເຮັດແລ້ວມີແຕ່ລົມກັນ ແລ້ວຈະໄດ້ລົມກັນງານແຫຼະ ຄືວ່າກອງມັນກໍຫຼາຍໆເດ້ເນາະ ກອງ ແມ່ນ ກອງແລ້ວຕັດເດ້ ຕັດຊິດໆ ແບບນີ້. ໂດຍ ຕັດຍາວພີ້ໄດ້ມັນກະ. ເອີ ມັນຄືຊິງາມເນາະ ມັນເນາະ. ມັນສ່ຳແຂນສ່ຳນີ້ແຫຼະ ເອີ ສ່ຳນີ້ກໍມີ. ໂດຍ ຊິດໆ ແລ້ວຜູ້ເກັບກະເປົາກໍເກັບເປັນແຖວ ຄັນໜຶ່ງນີ້ແຫຼະ ສອງຄົນ ຄູ່ໜຶ່ງນະ. ເອີ ເພິ່ນເຮັດແບບນັ້ນ. ແບ່ງກັນນະ. ຈັກມື້ກໍລຸງນ້ອຍຈະໄປນະ? ສາມມື້ລຸງນ້ອຍໄປ. ສາມມື້ໄດ້ເງິນເທົ່າໃດ? 500,000. ໂດຍ ເອີ 500,000 ເກືອບຊິເຂົ້າພັນເລີຍເດ້. ໂດຍ ເອີ 500,000 ກໍມີແຮງແລ້ວ ລຸງນ້ອຍກໍອົດເອົາແຫຼະ ໜັກກໍແບກ ກໍບໍ່ໄດ້ເຕັມສອບດອກ ເຄິ່ງສອບເດ້ ເພາະວ່າເຮົາແບກແລ້ວຈັບນຳເດ້. ແບກຂຶ້ນລົດ 10 ລໍ້ພຸ້ນ. ແບກແລ້ວກໍຍ່າງຂຶ້ນ ແລ້ວກໍຖອກ ຜູ້ຖອກຖອກ ລົດ 10 ລໍ້ຖົມຫົວເລີຍ. ຈັກເທົ່າໃດໂຕນ ເຮົາກໍແບກເອົາສ່ຳເຮົາແບກໄດ້ຫັ້ນແຫຼະ ເຮັດ ແມ່ນ ຝືນຫຼາຍມັນກໍບໍ່ໄດ້ ເກີນກຳລັງເຮົາ. ບໍ່ ຜູ້ຍິງກໍເຂົາຖິ້ມຂຶ້ນ ສອງຄົນເຂົາຈັບຊິດຂຶ້ນ. ເອີ ເຂົາກໍເອົາໄປຕໍ່ ຜູ້ຢູ່ເທິງກໍຖອກ. ອີຫຍັງກະ ມັນບໍ່ມີໂມງເລີກ ເພິ່ນພາເລີກແລ້ວກໍເລີກ. ຄືວ່າ 10 ໂມງຍັງບໍ່ ຫຼືວ່າບໍ່ບ່າຍໂມງກໍລົງແລ້ວໃດ໋. ບາງເທື່ອ 12 ໂມງປາຍລົງແລ້ວ. ຍັງຫຼາຍເລື່ອງນ້ອຍເນາະ ມັນເນາະ. ຍັງຫຼາຍແຫຼະ ເລື່ອງຫຼາຍຂອງຈີນເດ້. ຈີນກັບໄທບໍ່ ຫຼືຈັ່ງໃດ ມັນມີຕຳຫຼວດມາເບິ່ງແຕ່ລະມື້ ຕຳຫຼວດ ທະຫານ. ເອີ ມາ ເຈົ້າກໍໄປເຮັດນັ້ນແຫຼະ ພໍໄດ້ໃຊ້. ເອີ ໄປຫັ້ນແຫຼະ ມື້ນີ້ເພິ່ນພັກ. ຈັກເພິ່ນຄາຫຍັງ ເພິ່ນຍັງຫຼາຍແຫຼະມັນ ຖືວ່າດີເດ້ ເພິ່ນຈ້າງຮອດມື້ລະ 150,000 ພຸ້ນ. ເຂົ້າຖືໄປກິນ ແລ້ວກໍຂອງນ້ຳໃນ ແລ້ວເພິ່ນຊື້ໃຫ້ກິນແຕ່ລະມື້. ຂອງຫວານນີ້ບໍ່ຂາດ. ມາກິນເຂົ້າກິນຮ່ວມໝູ່ບໍ່ ຫຼືວ່າ ກິນຮ່ວມໝູ່ແຫຼະ ຄົນໃນບ້ານນີ້ແຫຼະ. ເອີ ກິນ ຍັງວ່າກິນໃຜກິນມັນ. ບໍ່ໄດ້ກິນໃຜກິນມັນນະ. ເອີ ກິນນຳກັນໂລດ. ເຂົາຜູ້ລື່ນເຂົາກໍມາກິນນຳກັນ ລຸງນ້ອຍເຈົ້າໄດ້ຫຍັງ? ໂອ້ຍ ຊີ້ນໝູບໍ ນັ້ນນີ້ນະ ຜູ້ໜຶ່ງກໍໄດ້ໝົກໜໍ່ໄມ້ ຜູ້ໜຶ່ງໄດ້ປີ້ງໄດ້ຈີ່ຫັ້ນແຫຼະ. ມາໂຮມໃສ່ກັນນະ ໝູ່ໜຶ່ງ ມ່ວນແຫຼະເນາະ ແຊວໆເນາະ. ໝູ່ໜຶ່ງກໍ 10 ຄົນ ໝູ່ໜຶ່ງກໍຫ້າຄົນ ໝູ່ໜຶ່ງກໍສາມຄົນ ໝູ່ໜຶ່ງກໍສອງ. ມັນເປັນແນວນັ້ນນະ. ເອີ ບາງຄົນກໍກິນຜູ້ດຽວ. ເອີ ບໍ່ຮູ້ນຳເຂົາ. ກິນນຳໝູ່ແລ້ວມັນຈັ່ງອັນນັ້ນ ຈັ່ງນັ້ນ. ແມ່ນ ກິນຜູ້ດຽວມັນບໍ່ຄືເນາະ ຄົນຫຼາຍຄົນ. ແລ້ວອັນ ຄືພວກເຂົາ ບາງຄົນກໍ ມັນຈັກໄດ້ ມັນຈະເປື້ອນຈັກຫຍັງນະ ເຂົາເວົ້າກັນ. ເອີ ນະ ແຕ່ວ່າມັນຄົນບໍ່ຄືກັນນະ. ຄວາມຄິດບໍ່ຄືກັນ. ເອີ ຄືໜູນ້ອຍຖືຈານຖືຖ້ວຍໄປນຳແດ່ ມີຫຍັງກໍເຂະລົງຫັ້ນ. ເອີ ໄປ ພິ່ນວ່າເວລາກິນໃນຖົງຢາງຖົງເຢິງບໍ່ໄດ້ຖິ້ມທຸກທີບເດີ ເພາະວ່າມັນຊິປິວໄປທາງໃສ່ສວນບ້ານອື່ນ ແລ້ວເຂົາຊິຮ້າຍ ເຂົາຊິດ່າ. ເພິ່ນກໍບອກ. ບໍ່ໃຫ້ຖິ້ມທຸກທີບ. ເຮັດໄປຫັ້ນແຫຼະ ໃຄກໍຢູ່ລ້າໆເນາະ. ຖຽງກໍໂຫ ມຸງລູຊິງຂ້າງແນ່ເດ້ ລູຊິງຈີນນະ. ຖຽງຄັກອີ່ຫຼີ ແບບນີ້ແຫຼະ ງາມກວ່ານີ້. ໂດຍ. ມຸງບ່ອນນັ່ງມັນຍັງກໍນັ່ງອີງເທິງໂລດ. ແນວໃດເຈົ້າຈັ່ງຮູ້ວ່າເພິ່ນກົນນະ? ເອົ້າ ເຂົາມາບອກເດ້. ບໍ່ແມ່ນບໍ່ ລຸງນ້ອຍ ໂຕເຈົ້າວ່າຈີນ ແຕ່ກີ້ເຈົ້າວ່າກົນຫັ້ນແມ່ນບໍ່? ບໍ່ແມ່ນ ດຽວ ຂອງຫວຽດຫັ້ນນະ. ຄົນລະຄົນເນາະ. ໂດຍ. ເຂົາມາບອກກໍແລ້ວ ລຸງນ້ອຍໄປຊື້ໄປຫຍັງກໍ ໄປຊື້ຂອງກິນຕອນແລງຫັ້ນ. ລຸງນ້ອຍໄປບໍ່ກົນມັນ ທາງໄປບ້ານທາດນີ້. ວັນໜຶ່ງເທົ່າໃດ ແສນຫ້າ ມື້ເຊົ້າຈະມາແຕ່ເຊົ້າເດີ ມາຖ້າຢູ່ນີ້. ແລ້ວກໍລຸງນ້ອຍກໍໄດ້ເງິນໄດ້ຄຳ ກໍຊື້ນ້ຳເອັມຮ້ອຍໃຫ້ຜູ້ນັ້ນກິນຕໍ່ ຂ້າບອກເດ້. ມັນວ່າຈ້າງເນາະ ນ້ຳໃຈເຂົາທີ່ບອກຊ່ອຍເຫຼືອວ່າໄປເຮັດວຽກຫັ້ນນະ. ແມ່ນ. ລຸງນ້ອຍກໍຊື້ນ້ຳໃຫ້ເຂົາກິນ. ໂດຍ. ເຂົາກໍຂອບໃຈ. ແມ່ນ. ກໍນ້ອຍນັກເດ້ ຄົນຊິບອກວ່າໄປເຮັດວຽກເດີ ບາງຄົນມີວຽກຢູ່ ບໍ່ຢາກບອກກໍມີເນາະ. ແມ່ນ. ກໍຂອບໃຈເພິ່ນ. ໂດຍ. ໃຊ້ໄກ່ນະ ໄປເບິ່ງປະ. ໄປ ໄປເບິ່ງໄກ່ ຢາກຊື້ໂຕໜຶ່ງ 40 40 ພັນຕິ. ໂດຍ. ໝົດໂຕກໍໄດ້ເດ້ 40. ປ້າ ຍ້ອນຈະນາງໃຫຍ່ຕິ. ໄກ່ງາມເດ້. ບໍ່? ອັນນີ້ມະນຸດ. ໂອ້ຍ ບໍ່ໄດ້ໃຫຍ່ປານໃດເນາະ. ໂຕໜຶ່ງບໍ່ 40 ນະ? ແມ່ນ 40. ປ້າ ໂຕໜຶ່ງເດ້. ຈັກຊື້ແພງແທ້ໜ້ອຍ. ນີ້ ເຂົາວ່າແພງ ແມ່ນບັດ ເຂົາເວົ້າວ່າໄຂ່ໄກ່ກະ ຄັນຂາຍເປັນໜ່ວຍກະແພງເດ້ ໜ່ວຍໜຶ່ງ ຫົກເຈັດພັນ. ປາບົນຊິມນີ້ບໍ່? ແມ່ນ ແພງ. ແພງເນາະ. ເຮົາ ໂຕໜຶ່ງ 30 ແພງແຫຼະ. ລົດນັ້ນ 30 ອີກ. ຄັນເຂົາຂາຍປີ້ງກໍບໍ່ໄດ້ໄດ້ເດ້ນະ. ບໍ່? 50 60 ກໍໄດ້ ຄັນປີ້ງເປັນອັນນັ້ນອີກໄດ້ ຄັນຂາຍປີ້ງ. ຖ້າໄກ່ນີ້ງາມໄກ່ເນາະ. ໂດຍ. ອັນນີ້ຕີນເຫຼືອງໝົດ. ຕີນຂາວນີ້. ຊື້ໃນເຮືອນຄົນນີ້ບໍ່? ແມ່ນ ຊື້ໃນເຮືອນຄົນ ເຂົາລ້ຽງເປັນສວນເດ້. 40 80 2 ແສນ. ໂຕນ້ອຍ ລູກໂຕນ້ອຍກໍ 30 ໂຕນ້ອຍ. ໂຕນ້ອຍມອງ ຢູ່ບ້ານເຮົາໄກ່ 40 ນະ ເບິດແມ່ມັນເລີຍເດ້. ປ້າ ຄັນໝົດແມ່ລະແສນໜຶ່ງ. ໂອ້ ແຫຼະ ໂອ້ຍ ຢ່າແລ້ວວະ ລ້ຽງເອົາໂຕນີ້ກ່ອນ ເງິນຊື້ໝົດແລ້ວ ບໍ່ມີເງິນຊິໝູນແນວ. ເຈົ້າໜ້າຊິເອົາອັນພໍ່ແມ່ພັນມາໂລດ ລຸງນ້ອຍ ມັນຈັ່ງນັ້ນ. ໂຕລະແສນນະ. ມັນກໍຄຸ້ມກວ່ານີ້. ໂຕແສນລະເງິນຊິ ອັນນີ້ພັດເພື່ອເຮົາພັດຊິວ່າຊິມາລ້ຽງ ເພື່ອມັນຊິໃຫຍ່ກໍບໍ່ແມ່ນງ່າຍເດ້ນີ້. ບໍ່ ເຮົາກໍເອົາຜັກເອົາຫຍ້າມາແດ່ ໄປຕະຫຼາດຕະລີ ເອົາຜັກກິນໃຫ້ມັນກິນ. ເຈົ້າເກືອຫຍັງໃສ່ນີ້? ເຂົາອັນກະແດ້ງມາແຕ່ໂຮງງານຈີນພຸ້ນແຫຼະ. ເຂົາກະແດ້ງກໍເຫຼືອກິນ ໝູ່ເອົາໃຫ້ລະເອົາມາ. ເຂົາວ່າເອົາລຸງນ້ອຍເຂົ້າ ເອົາ. ໂດຍ. ລະວັງເດີ ເບິ່ງມັນປຸດອອກຂະໜາດນີ້. ບໍ່ ລຸງນ້ອຍເຮັດມັດແຈບມາແລ້ວ ເຂົາເຮັດແຈບມາ. ກໍພໍໄດ້ແກ້ໄຂໃນຄອບຄົວເຮົານີ້ແຫຼະ. ແມ່ນ. ມັນອອກລູກຈັກໜ້ອຍນີ້ກໍຫຼາຍ. ສ່ຳກຳປັ້ນພີ່ນ້ອງ. ໂດຍ. ຜູ້ຈັກໂຕນີ້ຮູ້ບໍ່ນີ້? ຜູ້ນີ້ສາມບໍ່ ຫຼືສອງ ຂ້ອຍກໍບໍ່ຮູ້ແຫຼະ. ແມ່ນສີ່ແມ່ນບໍ່ຜູ້ນີ້? ໄປແມ່ສາມເນາະ. ແມ່ນ. ມັນກໍມັກສີແບບນີ້ເດ້ ມັກ ໂທລາກໍຈະໄດ້ໂຕດຳຫັ້ນແຫຼະ ມັນບໍ່ໄດ້. ແບບນີ້ກໍງາມຄືກັນ. ງາມ ງາມໄກ່ ລ້ຽງໄວ້ພໍໄດ້ອັນນັ້ນ ຂາຍກວ່ານັ້ນ ມັນແພແລ້ວກໍຂາຍ ຈັບຂາຍ. ໂດຍ. ໄກ່ດອກສະຫວັນນີ້ມັນອັນນັ້ນຢູ່ ເພິ່ນຊື້ແພງຢູ່. ທຳປີ້ງແພໃນຕະຫຼາດຕອນເຊົ້າ ເທົ່າໃດ? 70 ເລີນນີ້ໜ້ອຍໜຶ່ງ ເລີນໜ້ອຍດຽວນະ. ໂອ້ຍ ຢ່າງລະຄົນ ໄປຊື້ອັນອື່ນ ຕົວມັນແພງນະ. ປາໝຸລາວນອນບໍ່? ລາວບໍ່ສະບາຍເດ້. ລາວນອນບໍ່? ລາວບໍ່ສະບາຍ. ເຈັບຄໍ ໃຊ່ ໃຊ່ ກໍບໍ່ເຫັນລາວ. ບໍ່ເຫັນ. ພາກັນກິນເຂົ້າແລ້ວບໍ່ນີ້? ກິນແລ້ວ ກິນນັ້ນ ຫົວລະປາ. ປາມາໃສ? ຊື້ເອົາແຫຼະ. ຊື້ເອົາ. ຊີ້ນແຫ້ງກໍຍັງ ເພິ່ນບໍ່ຢາກ. ຊື້ແບບສຳເລັດຮູບນີ້ບໍ່? ແຕ່ເພິ່ນເຮັດແລ້ວນີ້. ເຂົາໄປອັນຕຶກແຮມາແລ້ວ. ຊຸມເຈົ້ານຳມາລາບເອງ? ບໍ່ ເຂົາໃນທາງຊື້ເອົາເລີຍ. 35 ພັນ. ໄດ້ຈັກໂຕ? ປະມານຫົກເຈັດໂຕນີ້ແຫຼະ ປາສູດ. ກິນໄດ້ຢູ່ລະວ່າປາສູດ ອັນນັ້ນມັນລາບປາ ຢາກກິນຢູ່ລະວ່າ. ໂອ້ ບໍ່ໄດ້ປວດທ້ອງບໍ່ ສາຍກິນປາ? ບໍ່ ມະເຮັງ. ມະເຮັງ ຮະ ມັນເຈົ້າກໍກິນແລ້ວ ແລ້ວປວດມະເຮັງ ເຂົາວ່າ ວ່າຊັ້ນ. ມາກ້ຽງແຕ່ເຮົາຍັງບໍ່ກິນ ມາກະໝໍ້ກໍບໍ່ກິນ ຈັກໄດ້ຊື້ນ້ຳຊົມໃຫ້ເພິ່ນແດ່ກໍເພິ່ນບໍ່ກິນ. ກິນໜ້ອຍໜຶ່ງ. ສົມມຸດວ່າເຈົ້າກິນຊີ້ນັ້ນ ເພິ່ນບໍ່ຕອນແລງ ເພິ່ນບໍ່ຈັ່ງປວດນະ. ມັນກໍປົກກະຕິໄດ໋ນີ້ນະ. ໄປຊື້ເຝີໝົດ ເຝີຖ້ວຍຖົງໜຶ່ງ 25. ເຂົາວ່າໃສ່ໝູ ນ້ອຍໃສ່ຊີ້ນ ບໍ່ໃສ່. ຊື້ໃຫ້ເມຍຂ້ອຍກິນເຝີ. ໝົດ ເພິ່ນກິນຖ້ວຍບັກໃຫຍ່ ປາດໂທ້ ກໍໄດ້ແຮງແລ້ວ ເພິ່ນກິນກໍໄດ້ ກໍໄດ້ແຮງແລ້ວເນາະ ໃຫ້ເພິ່ນກິນຜູ້ດຽວໝົດເພິ່ນກໍ ໂດຍ ຄັນວ່າແບບວ່າກິນແລ້ວນີ້ປວດທ້ອງໂລດນີ້ ອັນນີ້ນີ້ມັນຜິດ ຂອງເຮົາກິນແລ້ວຈົນຄ່ຳຈົນຫຍັງພຸ້ນ ແບບວ່າອາຫານເຮົາມັນຍ່ອຍໃນກະເພາະເຮົານີ້ເດ້ ມັນກໍອັນນັ້ນປົກກະຕິ ກິນໂລດ ແມ່ນຫຍັງກໍບໍ່ຕ້ອງອັນນັ້ນດອກ ໂອເຄ ບໍ່ຕ້ອງອົດ ບໍ່ແມ່ນດອກວ່າໝູອັນໃສ່ຕູ້ເຢັນ ບໍ່ແມ່ນ ບໍ່ເຢັນເທື່ອກໍເຈັບທ້ອງເນາະ ເວົ້າບໍ່ໄດ້ເນາະ ນີ້ແຫຼະ ໄປກໍພາເພິ່ນ ຢ່າເປັນວິນເປັນເວີນ ໄປແຕ່ພຸ້ນກໍຄຶດ ຢ່າເພິ່ນລົ້ມເປັນວິນເປັນເວີນ ຜູ້ຢູ່ຜູ້ດຽວຫັ້ນນະ ລຸງນ້ອຍໄປ ເຈົ້າຢູ່ໃສຊະ? ນັ່ງຢູ່ນີ້ບໍ່? ກໍຢູ່ນີ້ແຫຼະ ຍ່າງຂຶ້ນຍ່າງລົງຢູ່ນີ້ແຫຼະ ຢ່າເພິ່ນເປັນວິນເປັນເວີນນະ ຜູ້ດຽວຫັ້ນນະ ເພິ່ນກໍພາໄປພາມາແຫຼະ ອັນເຮຍເພິ່ນກໍຈະໃຫ້ຂ້ອຍລົງເວລາແຫຼະ ຄ່ຳບໍ່ຢູ່ໄດ້ ປະເພິ່ນຢູ່ຜູ້ດຽວ ລູກກໍຢູ່ໃນເມືອງຮຽນໜັງສື ເພິ່ນຈະໄດ້ຂ້ອຍນະ ອັນໃຫຍ່ຢູ່ບໍ່? ຊິລ່ວງເວລາໃຫ້ ເຮັດໂອທີບໍ່? ເອີ ໂອທີ ມັນ ເພິ່ນຊິເຮັດໃຫ້ມັນແລ້ວເດ້ ເຈົ້າບໍ່ຮັບຕິ? ບໍ່ຮັບ ປະເພິ່ນຢູ່ຜູ້ດຽວ ແລ້ວກໍບັດມາແລ້ວ ໝູບັດມາ ກໍລົດອັນນັ້ນມາສົ່ງ ມັນເຂົາຈ້າງໂດຍສະເພາະເດ້ ເອີ ໃຜເປັນ ໝູເດ້ ຊັ້ນນ້ອຍ ໝູກໍອັນເຮັດບໍ່ໂອນະ ເຮັດຄືກັນຕິ? ເຮັດຫັ້ນແຫຼະ ເພິ່ນຊິໃຫ້ເທົ່າໃດຄັນເຮັດໂອລະບັດນີ້ 200,000 ບໍ່? ບໍ່ແລ້ວ ເຂົາໄລ່ເປັນອັນນີ້ໄດ໋ ເປັນຊົ່ວໂມງບໍ່ ເປັນຫຍັງ? ໄລ່ເປັນລ້ານຂຶ້ນເມືອໂລດໄດ໋ ເປັນລ້ານ ເອີ ໄລ່ເປັນລ້ານ ແລ້ວມາຫານກັນຈັກຄົນຈັກຄົນ ເອີ ແບບວ່າລວມກັບໝູ່ຊີ້ນະເນາະ ເອີ ຄົນສາມຄົນບໍ່ ຫຼືວ່າສີ່ຄົນຫ້າຄົນ ເງິນລ້ານໜຶ່ງ ແລ້ວມາປັນກັນ ມາຫານກັນເທົ່ານັ້ນ ແລ້ວຈະໄດ້ເທົ່າໃດກໍບໍ່ຮູ້ ແລ້ວໄວກໍໄດ້ໄວ ຜູ້ໜຶ່ງ 120,000 ມັນກະ 200,000 ປາຍເນາະ ໂດຍ ໄດ້ເຮັດ ເຈົ້າກໍເຮັດຊ່ຳນີ້ແຫຼະ ຊ່ຳກຳລັງ ຫຼາຍຄົນຊ່ອຍກັນ ຜູ້ຍິງກະຢືນຫັ້ນແຫຼະ ມັນຕົ້ນໜັກແຫຼະ ເຈັບໜັກອີ່ຫຼີ ເພິ່ນກໍຊື້ເອັມຮ້ອຍ ເພິ່ນໄປກໍມາກໍແຈກໃຫ້ໂລດ ເປັນແພັກໂລດ ລາວຊື້ມານະ ບໍ່ໄດ້ຊື້ເປັນກວດ ຢາຍກັນນຳນັ້ນແຫຼະ ສະເພາະລົດກໍໄດ້ກິນໝົດໄດ໋ ໂດຍ ຄົນເຂົາມີເງິນແລ້ວເນາະ ມັນອັນນັ້ນແຫຼະ ຍັງຫຼາຍແລ້ວ ມັນ ໂອ້ ສຸດແທງຕາ ຈັກໜ້ອຍກໍປູກອີກມັນກໍເນາະ ແມ່ນແລ້ວ ສົງການເພິ່ນວ່າ ກໍວັນ 150,000 ຄືເກົ່າປູກນະ ຕຽມລົດໄປປູກ ເອີ ຄັນເພິ່ນມາເອົາກໍໄປຫັ້ນແຫຼະ ປູກນີ້ມັນຄືຊິບໍ່ຍາກສ່ຳມັນກົນດອກລະວະ ບໍ່ແລ້ວ ມີແຕ່ສຽບ ສຽບ ຜູ້ຕັດ ຕັດໄດ້ບັດນີ້ ມັນເປັນໂຄນ ເປັນໂຄນ ເປັນມັດອີງ ອີງ ອີງ ມັດບັກໃຫຍ່ອີງໃສ່ຫຼັກຮົ້ວເດ້ ໝູ່ໜຶ່ງນີ້ ໝູ່ໜຶ່ງ ໝູ່ໜຶ່ງ ຄືຫົວຊິໄຄນີ້ແຫຼະ ເປັນກໍເປັນກໍ ປູກນີ້ສະບາຍ ປູກນະ ເອີ ຜູ້ຕັດຕັດ ຜູ້ໃສ່ເຂ່ງມາປູກກໍປູກ ສຽບໃສ່ ສຽບລົງ ສຽບລົງ ແລ້ວກໍບັດຍາມຫຍ້າຂຶ້ນກໍເສຍຫຍ້າອີກບັດນີ້ ແມ່ນແຫຼະ ເພິ່ນຈ້າງຫຼາຍຕອນ ຈີນເປັນຜູ້ມາອັນນັ້ນ ໄກເຕີບຕິ ກໍບໍ່ໄກ ທາງມັນໂຄ້ງທາງນີ້ ໄປທາງນີ້ ທາງ ໄປຕາມທາງລົດ ຄັນຢາກໄປ ເປັນທາງລົດໄປ ບໍ່ເຂົ້າໄປແລ້ວ ຢ້ານເພິ່ນບໍ່ໃຫ້ຖ່າຍ ຢ້ານຕຳຫຼວດຈັບ ເອີ ມີຕຳຫຼວດທະຫານນຳເນາະ ອັນນັ້ນແຫຼະ ເຂົາ ທະຫານເພິ່ນ ຕຳຫຼວດເພິ່ນ ອັນຕຳຫຼວດມັນກໍຮູ້ຈັກກັນ ນີ້ໃນຫຼັກ 8 ເນາະ ຄືເຈົ້າຂາຍເຄື່ອງວ່າລຸງແຕ່ກີ້ ເອີ ຂ້ອຍເຫັນເຈົ້າ ຂ້ອຍຢູ່ໃນຫຼັກ 8 ແລ້ວປະຈຳຢູ່ຫັ້ນ ເອີ ຂ້ອຍກໍເຄີຍເຫັນເຈົ້າ ເພິ່ນກໍຮູ້ ເຂົາບໍ່ໄດ້ຖາມບໍ່ ເປັນຫຍັງຄືມາອັນກົນມັນ ບໍ່ຖາມບໍ່? ເອົ້າ ເຂົາເພິ່ນຖາມນີ້ ຂ້ອຍເຫັນເຈົ້າຂາຍເຄື່ອງ ຂາຍເຂົ້າຜັດ ເຂົ້າຕົ້ມ ເຂົ້າໜົມ ປີ້ງຈີ່ ອັນກະຕ່າລົດສີຟ້າແມ່ນບໍ່? ແມ່ນແລ້ວ ຂ້ອຍນັ່ງຢູ່ໃນປ້ອມ ໂດຍ ກໍຮູ້ຈັກກັນ ກໍຮູ້ຈັກຊື່ເພິ່ນອີກ ຄືມາກົນມັນບໍ່ໄດ້ຖາມຕິ? ເພິ່ນມາກົນມັນ ເພິ່ນກໍໄປຖາມວ່າ ອັນມື້ເທົ່ານັ້ນເທົ່ານີ້ບໍ່? ເພິ່ນກໍຊ່ວຍ ເພິ່ນຮູ້ຈັກຢູ່ແລ້ວ ເພິ່ນກໍເບິ່ງ ເພິ່ນກໍຖ່າຍນຳ ເວລາຈີນໝູອອກມາແລ້ວ ຜູ້ບັນຊາການມາແລ້ວກໍເບິ່ງນຳຜູ້ນີ້ ວ່າຜູ້ນັ້ນເສື້ອສີນັ້ນ ເຮັດຄະນະຄັກແນ່ບໍ່ ຫຼືຜູ້ນີ້ໄປບໍ່ ເພິ່ນເບິ່ງໄດ໋ ບໍ່ແມ່ນວ່າບໍ່ເບິ່ງ ອັນແລ້ວເພິ່ນກໍຄັດເອົາ ເຮັດວຽກກໍລົມກໍຫຼາຍ ເວົ້າກໍຫຼາຍ ແລ້ວກໍບໍ່ໄດ້ໄດ໋ ເພິ່ນໃຫ້ວຽກໃຫ້ແລ້ວນະ ເພາະວ່າເຈົ້າກໍຂະຫຍັນເຮັດຂະຫຍັນໄວ້ແຫຼະ ບໍ່ໄດ້ ໜ່ວຍເຮັດອີ່ຫຼີຫຼໍ ມັນເຮັດ ຄົນໄປພຸ້ນແຫຼະ ເບິ່ງທາງນີ້ເພິ່ນລົງພ້ອມກັນ ເພິ່ນໝູ່ເພິ່ນຍັງບໍ່ຮອດໃສ ຂ້ອຍກໍໄມ່ເວົ້າ ເພິ່ນກໍເບິ່ງນະ ພຸ້ນສຸດແລ້ວກໍເອົາຄູ່ໃໝ່ອີກ ເວລາລົດໄຖມາ ເຮົາກໍກົດແລ້ວກອງໄວ້ ກົດແລ້ວກອງໄວ້ຫັ້ນນະ ກົດແລ້ວກອງໄວ້ ແລ້ວຜູ້ຕັດຕັດມາຕາມຫຼັງ ບໍ່ແນ່ໄດ້ອີກປະມານ ຈະໄປອີກ ເພິ່ນອາດຊິເພີ່ມເງິນໃຫ້ເຈົ້າອີກ ນັ້ນແຫຼະ ສຳຄັນກັບໝູ່ແຫຼະ ມັນຫຼາຍຄົນເດ້ ເວົ້າ ບໍ່ ບັດນີ້ເຮົາຂະຫຍັນ ເຮົາອັນນັ້ນ ເພິ່ນກໍຊິເພີ່ມມາແລ້ວ ເອີ ເບິ່ງວ່າ ຈິງ ສະບາຍດີ ຈິງຄ່ະ ຍ. ບໍ່ໄປປິດຈີນມາຫຼາຍແລ້ວ ທັງຜູ້ຍິງຜູ້ຊາຍແລ້ວ ປາດໂທ້ ດາລາກໍຈີນກໍມາ ໃສ່ແວ່ນເຂົ້າບ້ານນີ້ ດາລາຈີນ ປາດໂທ້. ດາລາກໍມາອີກ. ດາລາ ສັກຄົນດາລາ ສົ່ງເຂົ້າບ້ານແລ້ວກໍ ຍິງບໍ່ ໃສ່ແວ່ນດຳ ຜູ້ຍິງເສື້ອຂາວ ເສື້ອຂາວຈອດ ສົ່ງເດັກຍິງ ແຕ່ວ່າເຂົ້າບ້ານ. ງາມບໍ່? ແນ່ ກໍດາລາ ເຂົາກໍເອີ້ນດາລາ ເຂົາດາລາ. ເອົາ ງາມບໍ່ລະ ສຳລັບເຈົ້າ? ແນ່ ກໍງາມເດ້ ເຂົາບອກວ່າງາມເດ້ ດາລາ ຄົນສູງຈ້ອຍ ຂາວ ໃສ່ແວ່ນນີ້ນະ. ເຈົ້າຂອງສວນແຫຼະເນາະ. ເອີ ລູກເຕົ້າເຂົາບໍ່ ຫຼືວ່າເມຍເຂົາ ເຂົາບໍ່ຮູ້ນະ. ມັນບໍ່ເປັນພາສາລາວນະ ຈີນ ແຕ່ມັນນັ່ງເບິ່ງນີ້ ໃຫ້ເຮັດໄປນະ. ບໍ່ໄດ້ເອົາຕີນຊີ້ບໍ່? ບໍ່ແມ່ນເນາະ. ບໍ່ ໄປ ໂອ້ ບາງເທື່ອມັນກໍບອກແນວນີ້ເລີຍ ບາງເທື່ອມັນກໍເອົາຕີນນີ້ແຫຼະ ເອົານີ້ ນີ້ ນີ້ ມັນວ່າ ເອີ ນີ້ຍັງບໍ່ເບິດ. ປົກກະຕິນີ້ ຈີນນະ ຕີນຊີ້ເດ້ ແຕ່ເກົ່າ ກໍຕີນຊີ້ຫັ້ນແຫຼະ ຊີ້ຄືກັນ. ເຫັນບໍ່? ເຈົ້າເຄີຍເຫັນບໍ່? ຊີ້ ມັນວ່າ ໄປເຫັນມັນວ່າ ນີ້ ນີ້ ຂໍໂທດ ນີ້ ນີ້ ຍັງບໍ່ເບິດນີ້ ມັນວ່າ ໂອ້ ເຈົ້າກໍເກັບເອົາ ມັນໂຕຮັກໂຕບໍ່ຮັກເດ້. ເຮົາເຄີຍເຈີເທື່ອໜຶ່ງ ເຮົາໄປເຮັດວຽກຢູ່ວຽງນະ. ເອີ ກໍຕີນຊີ້. ເອົາຕີນຊີ້ສັ່ງເລີຍ. ມັນໄປ ມັນໄປນີ້ ຄືວ່າເຮົາຢູ່ນີ້ ມັນກໍຍ່າງຜ່ານໄປໂລດແຫຼະ. ມັນເວົ້າໄປເດີ ໄປເດີ ເຂົາອະໂລເຂົານັ້ນ. ມັນຄືວ່າເຮົາຂໍໂທດເດີ ຄັນເຮົານີ້ຜິດແຫຼະຄົນລາວ. ເຂົາຍ່າງຜ່ານໄປໂລດໄດ໋. ມັນ ອັນນີ້ ສາສະໜາມັນບໍ່ຄືກັນເດ້. ເອີ ແລ້ວກະຈີນບໍ່ມັກຫຼິ້ນໂທລະສັບເນາະ ບໍ່ໄດ້ຫຼິ້ນ. ບໍ່? ເຮົາມີແຕ່ເບິ່ງ ເບິ່ງໃສ່ແວ່ນແນມຜູ້ນັ້ນຜູ້ນີ້ ບໍ່ໄດ້ຫຼິ້ນໂທລະສັບ ເບິ່ງຢູ່ຊົ່ວຄາວນະ ບໍ່ໄດ້ຄືເຮົານັ່ງຫຼິ້ນ ບໍ່ ມີໃຜມີວຽກໂທມາມັນກໍຮັບ. ມັນບໍ່ເປັນພາສາລາວ. ບໍ່? ເຈົ້າກໍເວົ້າພາສາຈີນໃສ່ບໍ່ເຈົ້າ? ບໍ່ ບໍ່ເປັນນະ. ເປັນບໍ່? ເຂົາໃສ່ເກີບບົດຊູ ເກີບບົດຊີ ເກີບບົດຊວນນັ້ນແຫຼະ ຄັກອະໄລເກີບມັນນະ. ພີ້ແລ້ວບອກຂໍໂທດ ຄໍມັນຫັກພີ້ແຫຼະ. ຄືບໍ່ຂໍ? ໂອ້ ເກີບບັກໃຫຍ່ຖືເທົ່າໃດ ສຳລັງ. ບໍ່? ເອີ ເກີບເຂົາສີດຽວໝົດ. ເອີ ເກີບມັນສີຄືກັນໝົດ ເຂົາມາໃສ່. ທະຫານກໍໃສ່ຊຸດທະຫານຫຼາຍ ຕຳຫຼວດກໍໃສ່ຊຸດຕຳຫຼວດ. ເອົ້າ ວ່າຕຳຫຼວດມາຫຍັງນີ້ ມາສົ່ງນ້ຳກັບນ້ຳກ້ອນ. ເພິ່ນກໍໄປເບິ່ງຄວບຄຸມ. ເອີ ບ້ານນີ້ 40 ຄົນ. ຈັກໜ້ອຍກໍແຖວນີ້ກໍຊິຈ້າງປູກອີກບໍ່ຈັກນີ້ກະ. ໂດຍ. ຈ້າງປູກຫາບໍ່ແພງເນາະນີ້ເນາະ. ບໍ່ ແສນໜຶ່ງ. ແສນໜຶ່ງ. ເອີ ເພາະເຂົາມີເງິນເຂົາກໍຈ້າງ ບໍ່ມີແລ້ວກໍ ໄປພຸ້ນດີກວ່າ. ໃກ້ກໍໄປເລັກນ້ອຍ ໄປສາມມື້ ເພິ່ນພາພັກແລ້ວກໍພັກ. ມັນແພງກວ່າເດ້ 150,000 ມັນກໍຄຸ້ມກວ່າ. ຄັນວ່າບໍ່ມີພຸ້ນ ພຸ້ນບໍ່ໄດ້ຈ້າງກໍໄປກໍປູກແຄ່ນັ້ນນີ້ ແສນໜຶ່ງກໍເຮັດ ປູກ ຍາວໄດ້ໄລ່ໜຶ່ງ ອັນແຖວໜຶ່ງພຸ້ນ ຮອດກົກບົກໃຫຍ່ພຸ້ນແຫຼະ ຍາວ. ກົກບົກສາວໂມພຸ້ນ. ພຸ້ນແຫຼະ ໃກ້ເຮືອນໝໍເຕ້ຍພຸ້ນແຫຼະ. ເປັນຄືຄັນນາເລີຍເດ້. ເປັນແຖວ ເປັນແຖວ ເປັນແຖວ. ປ້າກໍດູແລຕົວເອງເດີ ອັນລຸງນ້ອຍໄປ ເອີ ເປັນລົມເປັນແລ້ງແພ້ເນາະ. ກິນຢາກໍເຮັດຖ້າເພິ່ນແລ້ວ ຂໍ້ໜຶ່ງເຂົ້າໜຶ່ງກໍປະຢູ່ຫັ້ນແຫຼະ ເພິ່ນຕົ້ມເຂົ້າກິນເອງເທື່ອ. ຂ້ອຍກໍຢ້ານບໍ່ທັນເພິ່ນເດ້. ຢ້ານລົ້ມໃສ່ຟືນໃສ່ໄຟ. ບໍ່ກິນບໍ່ນ້ຳ ເອົານ້ຳມາ. ບໍ່. ນ້ຳດື່ມ. ໂອ້ຍ ນ້ຳເຢັນນະ. ເຮົາມີຢູ່ ຕູ້ເຢັນ. ເຮົາຊື້ນ້ຳ. ເມື່ອຍບໍ່? ທຳມະດາຕິ. ມຶນແຂ້ງ. ນວດກໍເຊົາຢູ່ບໍ່ ນວດນະ? ພໍລະ ພໍມັນເຖົ້າເນາະ. ໂດຍ. ໄປ ໄປຫຍັງກໍລົງ. ແນວກິນຢາຫຼາຍໃນຫຼາຍຊະນິດ. ສະໂລມ ສະໂລມ ລູກມາແລ້ວໃສ່ສະໂລມມີແຮງໃຫ້ອີກ. ປີໃໝ່ນີ້ກໍຊິມາ. ໃກ້ແລ້ວເດ້ນີ້ ມື້ນີ້ກໍວັນທີ 21 ແລ້ວ ໃກ້ສົງການແລ້ວ. ອີກ ຫຼົງທາງ ເຈົ້າຫຼົງເຮືອນຕົວເອງຊະ ຫາເຮືອນບໍ່ເຈີແພງແລ້ວ. ໂອ້ຍ ກໍໜາວແຫຼະ ນຸ່ງເສື້ອສອງໂຕສາມໂຕ ແລ້ວຊອດເສື້ອນຸ່ງໄປ ມັນໜາວແຮງເດ້ ຄ່ຳມາໜາວເດ້. ເຮັດວຽກກໍບໍ່ໄດ້ຮ້ອນ ໜາວນີ້ ນຸ່ງເສື້ອໃຜກໍນຸ່ງເສື້ອກັນໜາວໝົດທຸກຄົນ. ເສື້ອກັນໜາວເລີຍ ຊອດ ມັນໜາວເດ້ ນຸ່ງເສື້ອນີ້ລະໄປ. ແມ່ນ ໜາວ ໜາວເດ້. ມື້ນີ້ໄຄໃນມັນຈະໄດ້ແດດໜ້ອຍໜຶ່ງ. ກໍບໍ່ໜາວປານໃດມື້ນີ້. ໜາວເຢັນນະ ຄັບ ມັນເປັນປ່າໄມ້ຫຼາຍ ແລ້ວກໍມັນພັດມາ. ເນາະ ພີ່ນ້ອງ ກໍຊິປະມານນີ້ແຫຼະ. ເຫັນຮຸ່ງ ມົວຕາ. ພັກຜ່ອນເອົາແຮງໂລດ ເພິ່ນໂທມາບອກ ແລ້ວວ່າ ເພິ່ນໂທເນາະ ບໍ່ໂທກໍມີແລ້ວ. ວິຊາການຄົນລາວຜູ້ຂັບລົດຫັ້ນແຫຼະ. ໂດຍ. ສົ່ງຄົນງານເຈັບເປັນບໍ່ ແລ້ວລາວກໍມາສົ່ງ ເຮັດບໍ່ໄດ້ ຫາກິນບໍ່ມີ ຊື້ກິນເອງ. ໂດຍ. ເອົາ ພັກຜ່ອນຊະບາດນີ້ເດີ. ໂດຍ. ຊິບໍ່ລົບກວນແລ້ວບັດນີ້ ໄດ້ນອນແລ້ວບໍ່? ນອນແລ້ວ ນອນແລ້ວ ແຕ່ເຊົ້າມານີ້. ເອີ ເພິ່ນກໍບໍ່ສະບາຍ ປຸກບວມເຊົ້າ. ເອີ ພັກຜ່ອນ ພັກຜ່ອນ ບືນລຸຍງານຕໍ່ ຈະໄດ້ມີ ໂທມາບອກບໍ່ແລ້ວ. ເອີ ເພິ່ນເອົາເບີໂທໄວ້ໃຫ້ແຕ່ລະຄົນ. ໂດຍ. ບາດນີ້ສະບາຍດີ FC ເພິ່ນແດ່ ຈົບຄລິບກ່ອນ. ສະບາຍດີ.